ສະບາຍດີ, ຕອນນີ້ຂ້ອຍກໍຢູ່ທີ່ແຂວງອັດຕະປື ເມືອງສາມັກຄີໄຊ ບ້ານນາຍາວ. ຕອນນີ້ຂ້ອຍກຳລັງຂີ່ລົດຂຶ້ນໄປຊົມວິວທີ່ພູເຂື່ອນໄຟຟ້າເຊປຽນເຊນ້ຳນ້ອຍ. ຕອນນີ້ຂ້ອຍຄິດວ່າຂ້ອຍຂີ່ລົດ ແຕ່ກະຈັບເຂົາມືດຽວ ແລ້ວກະຈັບກ້ອງມືດຽວນີ້ ມັນຄ່ອນຂ້າງຈະອັນຕະລາຍ ແລ້ວຂ້ອຍກໍຈະລະມັດລະວັງ ຄ່ອຍໆຂີ່ຂຶ້ນມາ. ທາງໜ້າຂ້ອຍນີ້ເປັນຝາ ຝາທີ່ຂັ້ນລະຫວ່າງອັດຕະປື ແລະກະຫ້ວຍກອງ. ຝາໂຕນີ້ເຂົາເຈາະອຸໂມງທາງຫ້ວຍກອງ ເພື່ອເອົານ້ຳມາໃສ່ເຂື່ອນໄຟຟ້າເຊປຽນເຊນ້ຳນ້ອຍ ເຂື່ອນທີ່ຢູ່ລຸ່ມ ຢູ່ໃນແຂວງອັດຕະປື. ແຕ່ນ້ຳ ຫ້ວຍນ້ຳເຂົາເຈາະແຕ່ຫ້ວຍກອງທາງເທິງພຸ້ນ ແລ້ວກໍເຈາະອຸໂມງມາເພື່ອເອົານ້ຳແຕ່ເທິງລົງມາໃສ່ລຸ່ມ ເພື່ອໃຫ້ມັນເກີດຄວາມດັນແຮງໄຟຟ້າເພື່ອປັ່ນໄຟ. ຕອນນີ້ຂ້ອຍຂີ່ລົດຈັກ Honda Sumo X ສີເຫຼືອງ ເປັນລົດຂອງຂ້ອຍເອງ. ຂ້ອຍໃຊ້ມັນມາກໍປະມານ 2-3 ເດືອນ ເອີຍ ບໍ່ຮອດ ປະມານ 2 ເດືອນ. ຂ້ອຍກຳລັງເຮັດສະຕິ ຕັ້ງສະມາທິໃນການຂັບຂີ່ຢູ່ ເພາະຈັບມືດຽວມັນຄ່ອນຂ້າງຍາກ. ນີ້ເປັນອຸໂມງ ອຸໂມງທີ່ວ່າເຈາະແຕ່ຫ້ວຍກອງ ເຈາະທາງຟາກນັ້ນ ເພື່ອເອົານ້ຳມາໃສ່ຝັ່ງນີ້. ແລ້ວບົນພູທາງຂ້າງອຸໂມງນະ ທາງລຸ່ມນັ້ນເປັນເຂື່ອນໄຟຟ້າ ໝໍ້ປັ່ນໄຟ ເປັນໂຮງປັ່ນໄຟ ເປັນໂຮງປັ່ນໄຟ ເຂື່ອນໄຟຟ້າທີ່ຊື່ວ່າເຂື່ອນໄຟຟ້າເຊປຽນເຊນ້ຳນ້ອຍ ເປັນເຂື່ອນໄຟຟ້າຂະໜາດໃຫຍ່ ເປັນເຂື່ອນໄຟຟ້າທີ່ມີໂຮງຈັກ ສີ່ໂຮງຈັກ ສີ່ໝໍ້ປັ່ນໄຟ. ສາມໝໍ້ປັ່ນໄຟໃຫຍ່ແມ່ນສົ່ງຂາຍໃຫ້ໄທ ແລ້ວກໍອີກໝໍ້ປັ່ນໄຟໜຶ່ງແມ່ນສົ່ງໃຫ້ລັດວິສາຫະກິດໄຟຟ້າລາວ ແບ່ງກັນແບບນີ້. ໂອເຄ ດຽວຂ້ອຍຕັ້ງກ້ອງກ່ອນ ຕັ້ງກ້ອງເພື່ອ ຂ້ອຍຈະໄປນັ່ງຢູ່ລົດຈັກ ຖ່າຍວິວງາມໆ. ໂອເຄ ຕອນນີ້ຂ້ອຍຂຶ້ນມານີ້ກະ ຈຸດປະສົງຫຼັກໆກະຄື ໜຶ່ງແມ່ນຂຶ້ນມາຫຼິ້ນ, ສອງແມ່ນຂຶ້ນມາເບິ່ງວິວຊື່ໆວ່າງາມບໍ່, ສາມແມ່ນຂຶ້ນມາເພື່ອຢາກຮູ້ວ່າແຖວນີ້ມີຄົນຂຶ້ນມາຫຼິ້ນບໍ່ ຕອນເວລາປະມານນີ້ ເວລາປະມານ 5 ໂມງເຄິ່ງ. ໂອເຄ ດຽວຂ້ອຍຂໍເອົາກ້ອງ ແລ້ວກະຢາກຈະຖ່າຍຮູບເຊລຟີຈັກໜ້ອຍໜຶ່ງ. ໂອເຄ ຂ້ອຍກະເຊລຟີກຽມຈະແລ້ວລະ ດຽວຂ້ອຍຂໍກັບກັນເລີຍກໍແລ້ວກັນ. ປັບ ຕອນນີ້ຮູ້ສຶກວ່າກ້ອງມັນຈະງ່ຽງໄປງ່ຽງມາ ເພາະວ່າຈັດກ້ອງຍັງບໍ່ທັນເປັນລະບົບລະບຽບ. ໝວກກັນນັອກຂອງຂ້ອຍນີ້ກໍຫາກະໄດ້ມາ ບໍ່ມີໝວກກັນນັອກນີ້ຂີ້ຝຸ່ນທາງມັນໃນຫຼາຍ ຂີ້ຝຸ່ນມັນຫຼາຍໂພດ ບໍ່ໄຫວ. ເພາະເຮົາຂີ່ລົດຈັກແລ້ວມີລົດໃຫຍ່ກາຍໄປກາຍມານີ້ ຂີ້ຝຸ່ນຄ່ອນຂ້າງຈະຫຼາຍ. ຖ້າບໍ່ໃສ່ຜ້າປາກ ບໍ່ໃສ່ໝວກກັນນັອກ ເຮັດໃຫ້ເຮົາເປັນຫວັດ ແລ້ວເປັນໄອໄດ້. ໂອເຄ ດຽວໄປກັນ ກັບ. ດຽວເຮັດມຸມແປກໆ ເບິ່ງວ່າມັນຈະວິນຫົວບໍ່. ໂອເຄ ດຽວໄປເລີຍ. ມຸມນີ້ຢູ່ເທິງເບິ່ງລົງໃສ່ກ້ອງ ຖ້າຢູ່ລຸ່ມເບິ່ງຂຶ້ນມາກໍໜ້າຈະຂ້າງໆວິນຫົວ. ເບິ່ງມຸມແບບທາງໜ້າສ່ອງມາຂ້ອຍຕອນນີ້ ເຫັນພາບທາງຫຼັງຕາເວັນກຽມຕົກ.